ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນອີກເດີ. ມື້ນີ້ກໍມາພົບມາພໍ້ກັນອີກແລ້ວເນາະ, ກະຢາກໃຫ້ຄວາມຮູ້ເນາະພີ່ນ້ອງເນາະ ແກ່ຜູ້ທີ່ລ້ຽງກົບທັງຫຼາຍ, ເພາະວ່າບາງທ່ານບາງບ່ອນກໍອາດຈະແບບມີສະພາບແວດລ້ອມທີ່ແຕກຕ່າງກັນເນາະພີ່ນ້ອງເນາະ. ແຕ່ວ່າຄືຢູ່ລາວເຮົາ ຄືສະຫວັນນະເຂດໂດຍສະເພາະ ກໍແມ່ນບ່ອນທີ່ບ່າວສັກລ້ຽງນີ້ ແມ່ນເຮົາຈະສັງເກດເຫັນວ່າອາກາດມັນກະຄ່ອນຂ້າງແບບຮ້ອນໃນຊ່ວງທີ່ວ່າຖ້າຝົນບໍ່ຕົກເນາະພີ່ນ້ອງເນາະ, ແຕ່ຖ້າວ່າຝົນຕົກກະອາດຈະເຢັນມາໄດ້ໜ້ອຍໜຶ່ງເນາະ. ແຕ່ວ່າຖ້າວ່າເວົ້າເລື່ອງອາຫານສັດເນາະ ອາຫານກົບໂດຍສະເພາະ ກະແມ່ນ ກະບາງໄລຍະບາງຊ່ວງເພິ່ນກະອາດຈະບໍ່ກິນຫຼາຍເດີພີ່ນ້ອງເນາະ. ແຕ່ວ່າຄືທາງບ່າວສັກເອງກະ ເຮົາກະໄດ້ມີການແບບພະຍາຍາມແບບເຮັດທຳຄວາມສະອາດເນາະພີ່ນ້ອງ ເພື່ອທີ່ຈະໃຫ້ອາຫານແກ່ກົບ ແລະ ກ່ອນທີ່ຈະໃຫ້ອາຫານ ເຮົາກະຕ້ອງໄດ້ມີການອະນາໄມເດີພີ່ນ້ອງເດີ ຢ່າລືມກໍແລ້ວກັນເນາະ. ເຮົາກະຕ້ອງໄດ້ອະນາໄມໜອງເຮົາກ່ອນ ກ່ອນທີ່ຈະໃຫ້ອາຫານເພິ່ນໄປ, ບໍ່ຊັ້ນນີ້ເພິ່ນຈະກິນນ້ຳເປື້ອນຫຍັງຕ່າງໆ ມັນອາດຈະເຮັດໃຫ້ແບບກົບບໍ່ສະບາຍ ແລະ ເຈັບປ່ວຍຫຍັງກະເປັນໄປໄດ້ເນາະພີ່ນ້ອງເນາະ. ສະນັ້ນກໍຄວນລະມັດລະວັງ. ສຳລັບປະລິມານທີ່ບ່າວສັກເອົາໃຫ້ນີ້ ເຮົາກະເບິ່ງຈຳນວນກົບເຮົາເນາະພີ່ນ້ອງ, ເພາະວ່າເຮົາກະຊິຮູ້ເຮົາເອງຫັ້ນແຫຼະວ່າເວລາມັນໃຫຍ່ຂຶ້ນມາຕື່ມ ຄືອັນນີ້ກະປະມານ 2 ເດືອນປາຍແລ້ວເນາະ, ເຮົາກະຊິໃຫ້ຢູ່ປະມານສອງຖ້ວຍ, ຖ້ວຍກະບໍ່ໃຫຍ່ປານໃດພີ່ນ້ອງເນາະ, ກະສອງຖ້ວຍ ສອງຖ້ວຍອັນແຕ່ງກິນເຮົານີ້ແຫຼະເນາະ, ຖ້ວຍແກງເຮົານີ້ແຫຼະ. ບາງຄັ້ງກະອາດຈະບໍ່ຮອດເນາະ, ກະແລ້ວແຕ່ເຮົາຈະເບິ່ງ ສັງເກດເບິ່ງວ່າເພິ່ນກິນອາຫານຫຼາຍໜ້ອຍສ່ຳໃດ, ແຕ່ວ່າບາງຄັ້ງກະນັບແຕ່ເຄິ່ງຖ້ວຍໄປກະມີພີ່ນ້ອງເນາະ. ບາງຄັ້ງກະ ເພາະວ່າບາງເທື່ອກະກົບເພິ່ນກິນແລ້ວເພິ່ນກະພັກຜ່ອນເນາະ, ແລ້ວກະຄືເຮົາເຫັນໃນວິດີໂອນີ້ແຫຼະເນາະ, ເພິ່ນພັກຜ່ອນໄປ ແລ້ວເຮົາກະສາມາດແບບດົນໆຈັ່ງໃຫ້ກະໄດ້ເນາະພີ່ນ້ອງເນາະ. ເຈົ້າ ອັນນີ້ກະຖືວ່າບໍ່ມີບັນຫາທີ່ວ່າກົບບໍ່ກິນອາຫານເນາະ, ຂອງບ່າວສັກມັນກະກິນໄດ້ຕະຫຼອດເນາະພີ່ນ້ອງ. ກະຄືສັງເກດເຫັນນີ້ແຫຼະເນາະ, ຄືສວບກິນ ສວບກິນ ຈະເຫັນໄດ້ວ່າອາຫານທີ່ເຮົາເອົາມາກະຖືວ່າຖືກຕ້ອງເນາະ, ຖືກຕ້ອງ ຍີ່ຫໍ້ດຽວກັນເດີພີ່ນ້ອງເດີ, ທີ່ວ່າເຮົາເຄີຍຊື້ເຄີຍໃຊ້ມາ, ແຕ່ວ່າເມັດກະຊິໃຫຍ່ຂຶ້ນແດ່, ເຮົາສັງເກດຕາມອາຍຸກົບເດີພີ່ນ້ອງເນາະ. ສຳລັບຄລິບນີ້ ບ່າວສັກກະຊິແຊສ່ຳນີ້ກ່ອນ, ແລະ ຄັນສົມມຸດວ່າມີຫຍັງທີ່ຈະສົນໃຈເນາະ ພີ່ນ້ອງກໍສາມາດຄອມເມັນເດີ, ສາມາດຖາມໄດ້ເນາະ ຢູ່ໃນໃຕ້ຄລິບໄດ້ເລີຍ, ເພາະວ່າເຮົາກໍຢາກໃຫ້ບົດຮຽນ ແລ້ວກໍຢາກຮຽນຮູ້ນຳກັນ. ຄັນພີ່ນ້ອງມີປະສົບການໃນການລ້ຽງ ກໍບອກກັນແດ່ ເພື່ອທີ່ຈະໄດ້ປັບປ່ຽນ ໄດ້ຮຽນຮູ້ນຳກັນເນາະ. ຂໍຂອບໃຈເດີ ແລ້ວພໍ້ກັນຄລິບຕໍ່ໄປ.